ມ່ນອີ່ຫຼີ ນ້ອງງາມເປັນໜຶ່ງ ໃຜເຫັນກໍຊຶ້ງ ງາມທັງນ້ຳໃຈ ຫຼືວ່າມີໃຜ. ສະບາຍດີສະບີດອຍ ລົດຈ້າ. ວ່າແມ່ນຜູ້ໃດນອນຢູ່ນີ້ ຂາຍບໍ່ຂາດ. ບໍ່ຢາກຊື້ໜໍ່ໄມ້ ຊື້ໜໍ່ໄມ້ບໍ່? ຄ່ອຍລຸກຊະ ໄວປານນັ້ນໂຫ. ເທົ່າໃດ? 15,000. ແກງໃຫ້ເລີຍໄດ້ບໍ່? ໄດ້. ຕະແລງເນາະ. ໃສ ໂຕນີ້ຊະ ຊອຍໂຕນີ້ແມ່. ເອົ້າ ໂຕນີ້ຂອງໃຜ? ຂອງສາວນັ້ນ. ໂອ້ ໄປກິນເບິດ. ເອົາຍັງ ເອົາ ບໍ່ໃຫ້ເອົາເຜັດເນາະ. ໂອ້ ຂອງໃຜກໍໄດ້ເດີ ຈັບໂຕນີ້. ນີ້ ຄືຂອງໃຜກໍໄດ້ຈານໜຶ່ງ. ໂອ້ຍ ເຜັດລາບປາກໍແຊບ. ເອົາໄປໃສນີ້? ໂອ້ ວຽກແທ້ໆ. ຕິດໜີ້ໄດ້ບໍ່? ໄດ້. ເປັນໃດມາຢູ່ບ້ານຍ່າ? ທຳມະດາ. ຄັກຢູ່ບໍ່? ຍ່າແພງຢູ່ບໍ່? ຍ່າແພງປົກກະຕິ. ຕິດໜີ້ໄດ້ນີ້ ບໍ່ມີເງິນ. ໂອ້ ຈຳໂທລະສັບ. ຕາຍ ເຮັດໃຫ້ຊິມີ ເຮັດໃຫ້ຊິຫາເງິນໄດ້ຊະບາດນີ້. ບໍ່ມີເງິນຖ່າຍຄລິບເດ້ນີ້. ເອົາ ສະ ອ້າຍທອນເຈົ້າກໍໄດ້ສະ. ເອົາ ເອົາມາເງິນໂຕນະ. ເອົາ ອ້າຍທອນລະເດີ ໄດ້ບໍ່? ໄດ້. ເອົ້າ ເຈົ້າບໍ່ມີເງິນທອນເດ້ສະ 20,000 15 ລະຫວາ? ເດ້ສະ ກະໃຫ້ 5,000 ທອນລະເດ້. ຮະ ແມ່ນບໍ່? ບໍ່ແມ່ນ. ເອົາ ນ້ອງຈ້ອຍຕັດສິນເບິ່ງດູ ຖືກບໍ່? ເອົາ 15 ແມ່ນບໍ່? 15 ແມ່ນບໍ່? ເອົາ ກະຕື່ມໃຫ້. ໂອ້ ຕອນນີ້ນີ້ຫາເງິນມາແບບວ່າເອົາໄວ້ໃຫ້ຜົວຊື້ໝາກເຜັດ ເກືອ ແປ້ງນົວກິນເນາະ. ດີແລ້ວເຈົ້າ ປານໃດຈັ່ງຊິເອົາລູກ? ຫຶ? ຍັງບໍ່ພ້ອມ. ຍັງບໍ່ພ້ອມເທື່ອ. ແມ່ນ. ຜົວບໍ່ພ້ອມ ຫຼືເມຍບໍ່ພ້ອມ? ທັງສອງ. ຜົວໄປໃສ? ຜົວຢູ່ ລ້ຽງສອງປາກສອງທ້ອງກ່ອນເນາະ. ໜໍ່ໄມ້ຢູ່ນີ້. ນ້ອງຈ້ອຍ ໄປລະຮູບນັ້ນແຫຼະ ມັນບໍ່ໄດ້ ອ້າຍແຫຼະເອົາ ມັນຕ້ອງໄດ້ນຸ່ງເສື້ອຂາວ ອ້າຍແຫຼະໄປເຮັດໃຫ້ 30,000. ເຮັດຈັ່ງໃດ? ເອົາ ອ້າຍເອົາຮູບນັ້ນໄປສະແກນໃສ່ເສື້ອຂາວໃຫ້ສອງໃບ ເດ້ ຍັງຢູ່. ເຂົາບໍ່ເອົາເສື້ອດຳຫັ້ນນະ ອ້າຍກໍເລີຍເອົາໄປເຮັດເປັນເສື້ອຂາວໃຫ້. ໄດ້ບໍ່? ໄດ້ ຍື່ນຮຽບຮ້ອຍ. 3 ມື້ຈັ່ງໃດ? 30,000 ຄ່າຮູບ ແລ້ວປະມານວັນຈັນໜ້າໄປເອົາ. ອ້າຍລົງໄປວຽກ ອ້າຍຈັ່ງໄປເອົາໃຫ້ ແຕ່ອ້າຍອອກໃຫ້ ໂຕຄ່າຮູບຫັ້ນນະ ອອກໃຫ້ເລີຍ. ຂອບຄຸນຄ່ະ. ແສນໜຶ່ງຫັ້ນລະ ມີແຕ່ອັນນັ້ນເນາະ. ແສນໜຶ່ງ ມັນແສນໜຶ່ງ ມັນເຫຼືອຢູ່ 10,000 ເພາະວ່າກັອບປີ້ສຳມະໂນ 10,000 ແລ້ວກະອັນນັ້ນ 80 ເປັນ 90 ແມ່ນບໍ່? ແລ້ວອັນຫຍັງກໍຮູບ 30 ເປັນ 120,000 ພໍດີອ້າຍກໍຕື່ມໃຫ້ 20,000 ເນາະ. ສຳເລັດແລ້ວ ຮູບໂຕນັ້ນເອົາກັບຄືນມາ ແຕ່ຍັງເຫຼືອຢູ່ ຮູບເຫຼືອຢູ່ສີ່ໃບ ເອົາໄວ້ ຮັກສາໄວ້ໄດ້. ອ້າຍມາຂາຍຫຍັງນີ້? ມັນຂາດກ່ອນຈັ່ງເຂົ້າແມ່ນບໍ່? ໂອເຄ ໄປເບິ່ງ ເຂົາເຈົ້າເຊົາແລ້ວບໍ່ເທຫະ? ກໍຍັງຢູ່. ໂອເຄ ດຽວຊິໄປ ຕອນນີ້ເນາະ ແຕ່ກິນ ດຽວເຂົ້າໄປພຸ້ນກ່ອນ. ສຳມະໂນປະໄວ້ຢູ່ເຮືອນເນາະ. ຮະ? ເດ້ ໂອ້ຍເນາະ ເກືອບໄດ້ກຳໄລລົດຄືນ. ແກງກິນໄດ້ນີ້. ມີມິມອີກ. ຊີມໄດ້ບໍ່ນີ້? ຊີມໄດ້ກໍຊື້. ອັນນັ້ນຈະບໍ່ແມ່ນແລ້ວ. ຂໍຊີມແບບວ່າໃຫ້ຊື້ເລີຍ. ໂອເຄ ໄປກ່ອນນ້ອງຈ້ອຍ ໄປກ່ອນ. ໄປ ດຽວໄປ ເຂົ້າໄປໃນບ້ານອີກ. ໂອ້ຍ ງາມແຮງ ທຳມະຊາດງາມແຮງ ສຸດຍອດພີ່ນ້ອງ. ດຽວເຂົ້າໄປເບິ່ງຊາວບ້ານເພິ່ນຍັງຈະເທທາງຫຼືບໍ່ ກໍລໍໄປເບິ່ງເນາະພີ່ນ້ອງເນາະ. ຢູ່ທີ່ໃນບ້ານນາດີ. ທັກທາຍກັນອີກຄັ້ງໜຶ່ງກັບນ້ອງພອຍ. ໂອ້ ໄດ້ຫຍັງ ເອື້ອຍອ້ນເອົາຫຍັງຕອນ? ບັກແຕງໂມ. ໂອ້ ດຽວໃຫ້ນ້ອງພອຍໄປເມືອເຮືອນກ່ອນ ຈັກໜ້ອຍຈັ່ງມາຫາ. ດຽວໄປເບິ່ງຊາວບ້ານກ່ອນ. ຮຽບຮ້ອຍແລ້ວບໍ່ນີ້? ເສັດພາລະກິດມື້ນີ້ແລ້ວບໍ່? ແລ້ວພາລະກິດມື້ນີ້ແລ້ວບໍ່? ຍັງບໍ່? ໂອ້ ຍັງ. ອໍ ມີກຳນົດຢູ່ເນາະ. ໄປໆ ພີ່ນ້ອງ ດຽວໄປເບິ່ງຄວາມສາມັກຄີຂອງພີ່ນ້ອງຊາວບ້ານນາດີອີກຄັ້ງໜຶ່ງ ພີ່ນ້ອງເອີຍ. ຫຼັງຈາກທີ່ມາມອບຊີເມັນໄວ້ໃນ EP ກ່ອນ, ດຽວກັບມາເບິ່ງຄວາມສາມັກຄີຂອງຊາວບ້ານ. ເບິ່ງເພິ່ນມາຊ່ອຍກັນ. ຍັງ ຍັງບໍ່ແລ້ວເນາະ. ເຮັດຮອດນີ້ແລ້ວ ແລ້ວແມ່ນບໍ່ນີ້? ເຮັດຮອດນີ້ແລ້ວພໍກ່ອນມື້ນີ້ແມ່ນບໍ່? ອໍ ເອົາຮອດປ່ອງນີ້ກ່ອນ. ໂອເຄ ອໍ ຕົວນີ້ແມ່ນບໍ່? ຕົວນີ້ເອົາເຂົ້າຫັ້ນ. ໂອ້ ສາມັກຄີກັນຄັກແທ້. ໂອ້ ໂນ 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 ບໍ່ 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 ບໍ່ກິນ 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 ບໍ່ກິນ. ຮັກແພງກັນ. ໂດຍ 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 ເບິ່ງ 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 ເອີ ຮັກແພງ ຮັກແພງແລ້ວເອົາເຫຼົ້າໃຫ້ດຽວກິນເວີຍ. ໂອ້ ດຽວນີ້ຊິມັນກໍບໍ່ໄດ້. ໂອ້ ໂອ້ ມີຄົນໄທຄົນໜຶ່ງເນາະ ມາຊ່ອຍມື້ນີ້ເນາະ. ສະບາຍດີ ສະຫວັດດີ. ກຳລັງສຳພາດນ້ອງເພິ່ນ. ຮະ? ອາຍຸ 13 ໄດ້ຜົວອາຍຸ 27. ໂອ້ ຄືໂຊກໝານແທ້. ນັ້ນແຫຼະ. ໄດ້ຜົວແກ່ດີເດີ ຊິບອກໃຫ້. ດູແລດີ ເຂົາດູແລດີ. ອ້າວ ສະບາຍດີທັງ ໂດຍ ສະບາຍດີ. ອັນນີ້ກໍເຂີຍນາດີ. ເອີ ໂອ້ ລຽບຮ້ອຍ ກຽມລຽບຮ້ອຍ. ເອົາໂຕນັ້ນເດ ໂຕວາງນີ້ເດ. ຍັງ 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 ເຂົາຊິໄລ່ໄປກ່ອນເດ. ອໍ ໄລ່ໂຕນີ້ແລ້ວ ເອົາເຄື່ອງກາງເລີຍ ລຽບຮ້ອຍທັງສອງເລີຍ. ໂອ້ ຊີເມັນນະເບິດແລ້ວ. ເພາະວ່າຈັ່ງຊີ້ເດ້ ຄັນມັນມີແບບກະລະມັງເທປູນ ແລ້ວກໍຕົບປູນ ແລ້ວກໍເຄື່ອງໂມ່ກໍດີເດ້. ເຂົາບໍ່ໃຫ້ເຊົ່າ ໄອ້ເຮັດບໍ່ມີໃຫ້ເຊົ່າເດ້. ຂອງທ່ານຮອງ ຂອງອັນນ່າລຸງເພິ່ນມີແລ້ວບໍ່? ຂອງລຸງເພິ່ນ ຂອງທ່ານບຸນສະໄຫວອະ ບ່ອນເຮົາວ່າຊິໄປຂຶ້ນເຮືອນໃໝ່ເພິ່ນນະເດ້. ເອີ ບໍ່ຊັ້ນມັນກໍບໍ່ສິ້ນເປືອງປານນີ້. ກໍນັ້ນແຫຼະ ມັນສິ້ນເປືອງ ເຮົາຕັກ ຕັກ ຕັກ ຕັກ. ເອີ ສະເພາະນີ້ກໍໄດ້ບັກຫຼາຍໆ. ຄັນມັນມີນ້ຳ ມີກະບະປູນ ມັນກໍບໍ່ເປືອງ. ແລ້ວມັນກໍບໍ່ໄດ້ໃຊ້ແຮງເບີສີ່ຫຼາຍອີກ. ດຽວຊິຖາມເບິ່ງໃຫ້ ຖ້າວ່າຍັງເຮັດດົນ. ມັນກໍຈະປະຢັດ ເພາະວ່ານ້ຳປູນມັນໄຫຼໄປຫຼາຍແລ້ວ. ແຕ່ວ່າເຂົາບໍ່ໃຫ້ຢືມແຊ່ໄວ້ໄດ໋. ຄັນເຮັດຕໍ່ເນື່ອງແຫຼະ ເຮັດແລ້ວແຫຼະແມ່ນເອົາເມືອໄດ້ຢູ່. ແຕ່ວ່າ ສົມມຸດວ່າອາທິດໜຶ່ງ ສົມມຸດວ່າເຮັດມື້ນີ້ ບັດເດືອນໜ້າຈັ່ງມາເຮັດ ບັດຊິເອົາມາປະໄວ້ກໍບໍ່ໄດ້ຫັ້ນນະ. ເອີ ບໍ່ໃຫ້ ເຫັນບໍ່? ຊິຂໍຫາບໍ່ໃຫ້ເນາະ. ແລ້ວກໍຊິຊ່ອຍທຶນແຮງຊາວບ້ານຫຼາຍ ມີແຕ່ເອົາລໍ້ໂຕ່ງເອົາເລີຍ ໂຮງໂມ້. ເບິ່ງກໍຊິຄົ້ນຄວ້າເບິ່ງ ແຕ່ວ່າຄັນວ່າມັນ ເວົ້າເລື່ອງມັນຕ້ອງໄດ້ຮັບຜິດຊອບຂອງເພິ່ນນຳ ຖ້າວ່າຢືມມາ ຖ້າວ່າມັນມີບັນຫາກໍຕ້ອງໄດ້ແກ້ໄຂນຳກັນຊີ້ນະ. ເອີ ມັນຫາຍໄປນີ້ຫຼາຍເຕີບແລ້ວ. ບອກວ່າເອົາກະບະປູນ ຄືກະບະປູນກະບະແພງນີ້ ມັນຈະໄດ້ດີກວ່າຄືແບບນີ້ນະ. ຄືແບບນີ້ນີ້ປູນຫາຍໄປເທົ່າໃດລະ? ແມ່ນແຫຼະ ຄັນມີນັ້ນກໍຊິຊ່ອຍທຶນແຮງຫຼາຍເຕີບພີ່ນ້ອງເອີຍ. ໂຮງໂມ້ນີ້ມັນຊິຖືກເທື່ອລະຈັກກະສອບລະ? ໄດ້ສອງກໍໄດ້ ແຕ່ຕ້ອງເບິ່ງໂມ້ໃຫຍ່ໂມ້ນ້ອຍ ແຕ່ສ່ວນມາກນະ ກະສອບໜຶ່ງ ແຕ່ມັນແປັບດຽວ. ບໍ່ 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 ກວ່າກະສອບໜຶ່ງ ໂຮງໂມ້ນະ. ສອງ ສອງກໍພໍດີ. ໜ້າຈະສອງ. ມັນຢູ່ທີ່ເຮົາໃສ່ຈັກຫຍັງ. ສຽບໄຟ ເພາະວ່າຕົວນັ້ນມັນໃຊ້ໄຟເດ້. ໂອ້ ວ່າຕ້ອງໄປໃຊ້ສອງຫຼາຍນະ ຈັງຫວະທີ່ເຈົ້າອັກເຄນັ້ນນະ. ແມ່ນ ເອົາ ຖ້າສົມມຸດວ່າ ເອົາ ເອົາ ນ້ຳມັນໄຫຼອອກນະປູນ. ມາເບິ່ງບັນຍາກາດ. ສະຫວັດດີຈ້າ. ຈ້າ. ຕອນແລງໆ ຈັກໂມງຈັ່ງຊິເຊົານີ້? ເດີ ເພື່ອນເດີ ຈັກໂມງຈັ່ງຊິເຊົານີ້? ໂອ້ ກັນແລ້ວພຸ້ນເນາະ ຫັ້ນຍັງກອງໜຶ່ງຫັ້ນເນາະ. ເອີ ໃຫ້ມັນແລ້ວກອງນັ້ນກ່ອນ. ເຈົ້າ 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 ກໍບໍ່ແລ້ວ ກະເທີນແລ້ວນີ້ເນາະ. ໂອ້ ບໍ່ແລ້ວບໍ່ເລີກ. ມັນງານແບບວ່າມັນບໍ່ໄດ້ຮັບຈ້າງນະ ມີແຕ່ອັນທຸກຄົນ ປະຊາຊົນຢູ່ບ້ານເຮົາ. ອໍ ຜູ້ໃດກໍຢາກໄດ້ອັນນັ້ນ. ແມ່ນໆ ໃສ່ ກໍຕ້ອງເຮັດຊ່ອຍກັນ. ເອີ ເຮັດຊ່ອຍ ອັນນີ້ແຫຼະຄວາມສາມັກຄີ. ທີ່ສຳຄັນແຫຼະ ມັນບໍ່ມີອັນເໜືອຈາກຄວາມສາມັກຄີ. ແມ່ນໆໆ ອັນນີ້ຄວາມສຳຄັນ. ໂອ້ ໝົດປູນຕົວນັ້ນແລ້ວກະ ຄັນວ່າ ເບິດຈັກເປົາແລ້ວນີ້? ພັກ ເບິດຈັກເປົາແລ້ວນີ້? ສຽງປະຊາຊົນ ເບິດຈັກເປົາລະ? ໂອ້ ກໍບໍ່ຈັກນຳອັນວິຊາການເຂົາເດີ ອັນນີ້ພວກອັນອ້າຍນ້ອງ ເບິດປະຊາຊົນ ຫຼາຍເຕີບແລ້ວເນາະ. ເອີ ເຈົ້າ ຂ້າພະເຈົ້າກໍມີແຕ່ຈັບແນວນີ້ ເນາະ. ໂອ້ ກະ ອັນນີ້ແຫຼະເພິ່ນວ່າ ໜັກກະອ້າຍນ້ອງປະຊາຊົນເຮົານີ້ແຫຼະ ເປັນຜູ້ ນີ້ແຫຼະເພິ່ນວ່າຜູ້ນຳພາ. ແມ່ນ ບໍ່ແມ່ນຜູ້ຊີ້ນຳ. ເຈົ້າ ອັນນີ້ຄືນຳພາແທ້ໆແລ້ວນີ້ ພາເຮັດ. ຍົກຕົວຢ່າງອັນນີ້ ອ້າຍນ້ອງອັນນີ້ທຸກຄົນນີ້ບໍ່ມີໃຜນັ່ງຢູ່ລະນີ້ ແຕ່ວ່າເປັນຄິວ ປ່ຽນກັນ ປ່ຽນ ປ່ຽນກັນແຕ່ລະກອງ. ມັນເປັນແນວນັ້ນ ປ່ຽນກັນແຕ່ລະກອງ ບໍ່ມີຜູ້ໃດວ່າ ທັງຍິງທັງຊາຍ. ເຈົ້າ ມັນເປັນແນວນັ້ນແນ່ນາຍເອີຍ ເຮົາໄປເຮັດວຽກ ຄັກໆໆ ເອົາ ໄປເນາະ. ນີ້ກໍຖືກຊ່ວງພັກເນາະ ແບ່ງກັນ ແບ່ງໜ້າທີ່ກັນ ປ່ຽນກັນແມ່ນແຫຼະ ທາງນັ້ນເມື່ອຍແລ້ວກະທາງນີ້ເຂົ້າໄປ. ໂອເຄ ເອົາ ທາງທ່ານຄຳພຸດພີ້ ທາງພີ້ກໍບິນຕົງມາຈາກສະຫວັນນະເຂດພຸ້ນ. ຕາຍແລ້ວ ຕາຍແລ້ວ ປາກເຊໃຕ້ ປາກເຊໃຕ້ອີກ ບໍ່ທຳມະດາ. ເພິ່ນວ່າຢາກອັດເພງຢູ່ນີ້ ຖ້າຄິວບ່ອນຕຽງວ່າງຢູ່ນີ້. ມື້ໃດເນາະ ຈັກຊິມາບິນຖ່າຍ MV ໃຫ້ເພິ່ນນີ້. ໂອ້ ບ່ອນຫັ້ນຢາກໜາແລ້ວນະ ເນາະ. ຮະ ສວດໆເນາະ. ເອີ ໂອ້ຍ ເປັນຕາໜ່າຍເນາະເວີຍ ເວົ້າຫຍັງກໍໄດ້. ບ້າ ໂອ້ ມີຜູ້ລຳລຽງອັນນ້ຳໃສໃຈຈິງອີກໄດ໋. ເມື່ອກີ້ນີ້ເວົ້າຮັກແພງ ຮັກແພງກັບບ່າວຕຽງຢູ່ຫັ້ນນະ ແຕ່ເອົາບໍ່ໄດ້ນຳເພິ່ນຊື່ໆ ນ້ຳຂຽວໆຫັ້ນແດ່. ໂອ້ຍ ກໍພໍເອົາຈັກຈອກ. ບໍ່ໄດ້ ບໍ່ໄດ້ ມື້ນີ້ບໍ່ໄດ້ເລີຍ. ຄັນມື້ຕິດໜີ້ ຕິດໜີ້ ມື້ໃດເອົາໄດ້ລະເອົາໂລດ. ແມ່ນໆໆ ມື້ໃດເອົາໄດ້ຈັດເລີຍນະເນາະ. ເອີ ເອົາໄວ້ມື້ແລ້ວທາງຊະ. ໄດ້. ເອີ ສະຫຼຸບ ສະຫຼຸບນີ້ມີແຕ່ກິນເຫຼົ້າຢ່າງດຽວເດີ ເບຍບໍ່ຕ້ອງເອົາ. ໄດ້ ມັນອັນ ສະຫຼອງທາງໃໝ່ ມັນແໜ້ນ ມັນແໜ້ນ ແມ່ນບໍ່? ສະຫຼອງທາງໃໝ່ນະ ປະຢັດງົບອີກ ແຖມເມົາໄວອີກ. ບັນຍາກາດພີ່ນ້ອງ ຄວາມສາມັກຄີຂອງພີ່ນ້ອງຊາວບ້ານນາດີ. ປ້າ ຮ້ານນີ້ນີ້ຄັກເລີຍເນາະ ມີທາງເທຄອນກຣີດ ເຂົ້າມາຮອດໜ້າບ້ານເລີຍ. ທາງນີ້ລະ ທາງນີ້ລະບໍ່ມີທາງຊອຍລະ ເພາະວ່າເຮືອນປຸກຕັນຮຽບຮ້ອຍ. ເອີ ບໍ່ມີທາງ ປິດ. ຈັກຮ້ອຍກໍແຕ່ພຸ້ນໄປຫາໂຮງຮຽນນີ້ ແທກບໍ່? ໄດ້ແທກແລ້ວບໍ່? 500 ແມັດເນາະ. ທາງຕົງໃນປະມານ 100 ກວ່າແມັດ 200 ກວ່າແມັດເນາະ. ແຕ່ໃສ ແຕ່ໃສ? 200 ປາຍ ແຕ່ບ້ານເທິງພຸ້ນ. ອໍ ແຕ່ບ້ານເທິງພຸ້ນເລີຍ. ອ້າຍແຍງບໍ່? ເອີ 200 ປາຍ ແລ້ວກໍຊອຍໄປໂຮງຮຽນອີກເດ້ ແລ້ວກໍຊອຍອອກມາກໍຊອຍເຂົ້າເຮືອນ. ເອີ 200 ປາຍ. ແນວໃດກໍໃຫ້ຮອດເຮືອນໃນບ້ານ ໃຫ້ຮອດທຸກເຮືອນເດ້. ໄດ້ແຕ່ທ່ານຮອງບໍ່ໄດ້ເດ້. ເອີ ກໍຊິໄດ້ກິນໝູທ່ານຮອງແຫຼະເນາະ ຊິໄດ້ກິນໝູທ່ານຮອງແລ້ວ. ທາງຄອນກຣີດມາຮອດ ຈັກໜ້ອຍເພິ່ນກໍເທອອກຫັ້ນນະ. ເດີ່ນໜ້າບ້ານເພິ່ນນະ ເພິ່ນກໍເທມາໃສ່. ໂອ້ຍ ມັນຢູ່ໃນໃຈເພິ່ນແລ້ວ ແນ່ນອນແລ້ວ. ເອີ ໄດ້ສ່ຳນີ້ແລ້ວ ແນ່ນອນແລ້ວ ທາງນັ້ນນະ ເພິ່ນເທແລ້ວ. ເອີ ທາງເຂີຍລາວເຮົາລະ ຢ່າຟ້າວເດີ ຢ່າຟ້າວເອົາເດີ ທາງເພິ່ນກີດ. ພີ່ນ້ອງ ບັນຍາກາດການ ຫ້ວຍ ຫ້ວຍ. ດຶງໂຕໄລ່ໄປເລີຍ ຢູ່ນີ້ໄດ້ງ່າຍເວີຍ ເອີ ໃສ່ແຮ່ນີ້ເດີ. ເມຍເຂົາບໍ່ໄດ້ໃສ່ນ້ຳມັນກໍດີ ໃສ່ແຮ່ໄດ້ ໃສ່ແຮ່ໄດ້ ແຮ່ບໍ່ພໍນັ້ນເລີຍ. ຫາຍແລ້ວນະ. ເປັນເທື່ອແລກໃນການເທພື້ນຄັ້ງແລກ ໃນສິບໝູ່ບ້ານ ແປດໝູ່ບ້ານ. ເອີ ໃນແຖວນີ້ກໍຊິມີບ້ານນີ້ແຫຼະ ໄດ້ທາງຄອນກຣີດກ່ອນໝູ່ນີ້. ກຸ້ມເນາະ ກຸ້ມເລີຍເນາະ ກຸ້ມເລີຍເນາະ. ທາງລາວຂະໜາດຢູ່ໃກ້ໂຮງງານປູນແທ້ໆ ຍັງບໍ່ມີເດ້. ຄັນບໍ່ແມ່ນອັນໂຮງງານນັ້ນກໍຊິບໍ່ໄດ້ແລ້ວເນາະ. ໂອ້ ເຮົານີ້ແຫຼະເປັນຄົນເລັ່ງເນາະ. ອັນນັ້ນ ອັນເຂົາມາກັບນາຍອຸໄທ ນາຍເຂົາແຕ່ວ່າຫົວໜ້າບໍລິສັດຜູ້ໃຫຍ່ ຫົວໜ້າອຸໄທ ຫົວໜ້າອຸໄທ ຫຼາຍກັບຫົວໜ້າອຸໄທ ສາລີພູນ ເປັນຜູ້ ຄົ້ນຄວ້າໃຫ້ ຄົ້ນຄວ້າໃຫ້. ແມ່ນໆ ແລ້ວກະອັນສອງມາກໍເປັນບໍລິສັດ ອັນສາມມາກັບນາຍບ້ານ ອໍ ອັນສີ່ມາປະຊາຊົນ. ອໍ ສະແດງບັດນີ້ນີ້ ເອົາສາຍ ເຈົ້າຕ້ອງພັດທະນາຕົວເອງຈາກນາຍບ້ານນີ້ເປັນຫົວໜ້າບໍລິສັດຕື່ມ ບໍລິສັດຈັດຫາເມຍ ຈັດຫາ ໂຄງການລູກຫ້າງນະ ໂຄງການລູກຫ້າງເນາະ ເອົາເນາະ. ບັນຫາສີ່ ບັນຫາຫ້າກະ ຍົກຕົວຢ່າງກະ ອັນບ່າວໄທ ແລ້ວກະສາວລາວ ແລ້ວກະບ່າວຕຽງຄຳນາກາຍ ຊ່ອຍກັນເນາະ. ເຈົ້າ ເປັນແນວນັ້ນ. ປີໜ້າຊິມາເກັບເງິນຊາວບ້ານກ່ອນ. ສີ່ຂະແໜງການ ມັນຈຶ່ງໄດ້ສ່ຳນີ້. ເອີ ປີໜ້າຊິເກັບເງິນຊາວບ້ານກ່ອນ. ເກັບ ເກັບ ຄັນວ່າບໍ່ມີຕຽງຄຳນາກາຍ ມັນກໍອາດຈະບໍ່ເກີດຂຶ້ນແບບນີ້ ນະ. ກໍເປັນຕາຢາກເອົາມາຊ່ອຍອີກເດ້ພີ່ນ້ອງເອີຍ ເວົ້າແນວນີ້ນະ. ເອີ ມັນເປັນແນວນັ້ນ. ເອີ ເປັນຕາຢາກເອົາມາອີກເດ້ນີ້ເນາະ. ຂອບໃຈເດີ. ເອົາ ໂອ້ ເອົາເລີຍ ເອົາເລີຍ ມື້ແລງ ເອົາເລີຍ ມື້ແລງເລີຍ ມື້ແລງ ມື້ແລງ ບໍ່ເປັນຫຍັງ. ເອີ ພໍດີ ເປັດໃຜ ເປັດໃຜ. ໂອ້ ມີສີສັນ ມີສີສັນ. ເອີ ເອົາເລີຍ ເອົາເລີຍ ນາຍ ເອົາເລີຍ. ເຫັນບໍ່ ໂຕນີ້ລະພໍດີເລີຍ ສົມທົບເລີຍນະ. ອໍ ໂຕນີ້ລະ 16 ເປົາເນາະ. ແມ່ນໆໆ 16 ເປົາ. ໂອ້ຍ ປາໂຕ ເພິ່ນຜູ້ໃນໂຮມຜູ້ໃດກ່ອນໝູ່ເນາະ ທາງເທຄອນກຣີດນີ້ເນາະ. ອໍ ໂຕ ດີໃຈແຮງເນາະ ດີໃຈແຮງເພິ່ນວ່າ ໄດ້ສາມັກຄີເທຄອນກຣີດ. ແລ້ວກໍຈຸດດີກໍຄືມັນຊິມີຂອບເຂດທາງແບບແທ້ໆນະພີ່ນ້ອງ ເພາະວ່າບາງຄັ້ງນີ້ເວລາເຮົາທ່ຽວ ເຮົາຂັບລົດຂັບລາງໄປ ບ້ານເພິ່ນຊິປຸກເຮືອນແບບບໍ່ມີຜັງບ້ານເນາະ ກໍເລີຍເມື່ອໄດ້ທາງນີ້ມາ ມັນກໍຖືວ່າດີແລ້ວນະ ຈັ່ງໄດ້ມີເນື້ອທີ່ທາງ ທຸກຄົນກໍຊິປຸກເຮືອນອອກມານອກເໜືອຈາກຂອບເຂດທາງບໍ່ໄດ້. ເອີ ພີ່ອີກນະ. ພະຍາຍາມເດີ ພະຍາຍາມເດີ. ນີ້ ທາງທີ່ພະແນກປະສົມ. ໂອ້ ຄັນມີໂຮງໂມ້ໃຫ້ເພິ່ນນີ້ ຄືຊິດີກວ່ານີ້ພີ່ນ້ອງເອີຍ. ຄັນມີໂຮງໂມ້ໃຫ້ເພິ່ນນີ້ ມັນຊິງ່າຍກວ່ານີ້ເນາະ. ເສຍດາຍ ເສຍດາຍ ມີໂຮງໂມ້ມາຊ່ອຍທຶນແຮງ. ຫີນອັນນີ້ມັນແຮງຄົ້ນຍາກເນາະ. ຫີນຜານີ້ ບໍ່ຄືຫີນນ້ຳຂອງ. ເອີ ຫີນນ້ຳຂອງມັນ ແຕ່ວ່າຄັນແຂງນະ ແຂງໄດ້ຫີນໂຕນີ້ນະ. ມາເບິ່ງຄວາມສາມັກຄີຂອງຊາວບ້ານ. ມາໃຫ້ກຳລັງໃຈທັງເມຍທັງຜົວ ກໍເບິ່ງນຳກັນເນາະ. ໂອ້ ຄັກໆ ມາເບິ່ງທາງນີ້ເດ້. ວ່າມ່ວນຄືຕອນອັນເຕັ້ນລຳວົງຢູ່ບໍ່ນີ້ເນາະ ເປັນແບບຊີ້. ເອົາໃຈຊ່ອຍເພິ່ນພີ່ນ້ອງເອີຍ ເອົາໃຈຊ່ອຍ. ສຸດຍອດລະ. ດຽວເຮົາກໍຊິຕຽມທີ່ຈະອອກກັບແລ້ວເນາະພີ່ນ້ອງເນາະ ເພາະວ່າບ່າວຕຽງກໍຊິໄດ້ເດີນທາງອອກເມືອບ້ານບ່າວຕຽງກ່ອນ ເພາະວ່າອັນນີ້ກໍມາຊ່ອຍເພິ່ນຊີເມັນ 12 ເປົາເນາະ 12 ເປົາຊີເມັນ ເພື່ອສົມທົບກັບການສ້າງເສັ້ນທາງຊອຍຂອງໝູ່ບ້ານ. ກໍດີໃຈທີ່ໄດ້ເປັນສ່ວນໜຶ່ງໃຫ້ກັບຊາວບ້ານນາດີເນາະພີ່ນ້ອງເນາະ. ດຽວມາຫານ້ອງພອຍອີກກ່ອນ. ເຮັດຫຍັງແລ້ວນ້ອງພອຍ? ວຽກເຈົ້າເຮັດຫຍັງ? ໃສ? ແມ່ບໍ່? ແມ່. ເອີ ແມ່ລ້າງຖ້ວຍເນາະ. ເອີ ສະບາຍດີ. ສະບາຍດີ. ໂອ້ ໄດ້ຂ່າວວ່າປີນີ້ນີ້ລູກຊາຍຊິບໍ່ໄດ້ມາໄຖນາໃຫ້. ບໍ່. ໂອ້ ເຮັດແນວໃດ? ຕ້ອງໄດ້ປະກາດລົງເຟສໄດ໋ນີ້ ວ່າສະໝັກລູກເຂີຍຜູ້ທີ່ໄຖນາເປັນ. ເອົາບ່າວສຸກຫັ້ນນະມາໄຖ. ບ່າວສຸກປະໄຖບໍ່ເປັນ. ໄຖບໍ່ເປັນ. ເອີ ໄດ້ແຕ່ຈ້າງຄົນໄຖລະໄດ້ຢູ່. ຄັນຢາກໄດ້ຄົນໄຖນາເປັນນີ້ຕ້ອງບ່າວມຸກແຫຼະ. ບອກບ່າວມຸກເລີຍ. ບ່າວມຸກນີ້ໄຖເປັນ ໄຖນາເປັນ ບ່າວມຸກນີ້. ເອີ ໃຫ້ບ່າວສຸກຊື້ນ້ຳມັນ ແລ້ວບ່າວມຸກມາໄຖ. ເອີ ຕ້ອງເຮັດແນວນີ້. ພໍ່ມັນເຮັດບໍ່ໄດ້ເດ້ ເຈັບ. ເອີ ເອົາສອງເຂີຍບາດດຽວໂລດ. ໂອ້ ດຽວກໍພໍແລ້ວ. ກຳລັງໜຶ້ງເຂົ້າ. ເອົາຜູ້ໃດ? ເອົາເລືອກຜູ້ໃດ? ເອົາເລືອກຜູ້ໃດ? ໃຫ້ແມ່ເລືອກເລີຍ. ເລືອກຜູ້ໃດໃຈກະເຈັບລູກ. ເອົາບ່າວສຸກເນາະ. ໂອ້ ໃນໃຈແມ່ຢາກໄດ້ບ່າວສຸກໄດ໋ ນ້ອງພອຍເອີຍ. ເຮັດແນວໃດບາດນີ້? ທາງລູກສາວກໍເລືອກຜູ້ໃດໃຈກະເຈັບວ່າ. ເອົາ ປະກອບເຮັດອັນໜັງສືເດີນທາງໃຫ້ນ້ອງພອຍແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ. ກໍມີແຕ່ລໍມື້ທີ່ເພິ່ນເຮັດສຳເລັດເນາະ. ເຮົາກໍບໍ່ໄດ້ຟ້າວດອກ. ແລ້ວຈັ່ງໄປເອົາ ກໍບໍ່ເປັນຫຍັງ. ດຽວອ້າຍອອກເມືອກ່ອນເດີນ້ອງເດີ. ອອກເມືອກ່ອນ. ດຽວເອົາໄວ້ ຊື້ແລ້ວ ຊື້ນຳໃຜເກາະ? ສາວຫຍັງ? ສາວປິກ. ສາວປິກ. ຊື້ນຳເພິ່ນແລ້ວ ຊື້ຊ່ອຍເພິ່ນ. ຂາດແລ້ວຂອງເຈົ້າຫາ ຍັງແຕ່ຂອງຄົນອື່ນ ມັນຂາດແລ້ວ. ຂາດແລ້ວ. ບໍ່ຢາກກິນໜໍ່ໄມ້ຄູ່ມື້ແລ້ວ. ຮະ? ບໍ່ຢາກກິນໜໍ່ໄມ້ຄູ່ມື້ແລ້ວ. ບໍ່. ເອີ ດຽວຊິໄປແວະນ້ອງຈ້ອຍອີກບາດໜຶ່ງ ເພາະວ່າຍັງຊິເອົາໝາກຫຸ່ງໃຫ້ເພິ່ນ ເອົາໝາກຫຸ່ງກັບສຳມະໂນເພິ່ນເນາະ. ນ້ອງກໍລືມເດ້. ນັ້ນ ເອີ ໄປ ເອົາລົງແມ່ ອ້າຍບໍ່ຢາກເອົາເມືອໄດ໋. ໄປ ດຽວອ້າຍກໍຊິອອກເມືອລະ ກັບກ່ອນບາດນີ້ພີ່ນ້ອງເອີຍ. ມາເບິ່ງຄວາມສາມັກຄີຂອງພີ່ນ້ອງຊາວບ້ານນາດີ. ໄປພີ້ ແມ່ນ້ອງນ້ຳຖ່າຍພີ້. ສະບາຍດີ. ນ້ອງນ້ຳກໍນອນ. ເອົ້າ ນ້ອງພອຍລືມ ດຽວອັນນັ້ນເອົາໄປໃຫ້ນ້ອງຈ້ອຍຢູ່ເຮືອນເອົາເນາະ. ເອີ ປະອັນບໍ່ ສຳມະໂນເພິ່ນ. ເບິ່ງໜໍ່ໄມ້ອີ່ແມ່ນະ. ຮະ ເຮີ້ຍ ໃຜຊິໄປກ້າເອົາ. ໂອ້ຍ ໄອ້ຕຽງ ດຽວນ້ອງຊິອອກໄປຊະ. ເພິ່ນຢາກເອົາໜໍ່ໄມ້ໃຫ້ແມ່ນ້ອງພອຍ. ໄດ້ແລ້ວເດ້ຊະ. ເອີ ເຮົາຊື້ແລ້ວ. ອ້າຍຊື້ແລ້ວເດ້ ມັນກິນບໍ່ເບິດດອກ. ມັນກິນບໍ່ເບິດແທ້. ແລ້ວລະຫວາ? ແລ້ວລະອັນນັ້ນນະ. ໃກ້ຢາກເບິດແລ້ວ. ເອີ ມີແຕ່ໂຕນີ້ເບິດແລ້ວກໍຮຽບຮ້ອຍເນາະ. ເອີ ອ້າຍຊິເມືອເລີຍດຽວນີ້ເລີຍ. ແມ່ນ ອ້າຍຊິອອກເມືອເລີຍ ອອກກັບກ່ອນເດີ. ມາແຕ່ລະເທື່ອບໍ່ມີຫຍັງໃຫ້ເລີຍເນາະ. ໂອ້ຍ ຢ່າຊິເວົ້າໃຫ້ເວົ້າໃຫ້ດອກ. ເອີ ບໍ່ມີຫຍັງເລີຍ. ເອີ ອັນ ເອົາໄວ້ເທື່ອໜ້າຈ້ະ. ໂອເຄ ໂອເຄ ໂອເຄ. ມັນບໍ່ມີອີ່ຫຼີອ້າຍ. ໂອເຄ. ໂອ້ຍ ຊິເອົາຈັ່ງໄດ້ໃຫ້. ເກງໃຈອ້າຍຄືດຽວ. ເອົານ້ຳຈິດນ້ຳໃຈໃຫ້ກັນ. ມາແຕ່ເທື່ອບໍ່ມີຫຍັງໃຫ້ເລີຍ. ເອີ ນ້ອງມື້ໜຶ່ງເຂົ້າກ່ອນ. ເອີ ເຫັນບໍ່? ຄົນເປັນຫ່ວງເມຍ ເຫັນບໍ່? ໄປໃສກໍຢ່າ ເຮັດວຽກໃສກໍຕາມນີ້ ຕ້ອງເມືອໜຶ້ງເຂົ້າໃຫ້ເມຍກິນ ແມ່ນບໍ່? ແມ່ ໂອ້ ປີກແດ່ເດີ. ໂອ້ຍ ຫຼາຍແທ້. ໂອ້ຍ ບັດເຮັດທາງແລ້ວກະອັນນີ້ແລ້ວ ເປັນອາຫານນະ. ເຫັນບໍ່? ເຫັນບໍ່ໄອ້ນ້ຳ ງົວຫະ ຫຼາຍບໍ່? ງົວຫຼາຍບໍ່ລູກ? ໃສ່ແມ່ນ້ອງໃຈ ໃສ່ຊິຢອກ ບໍ່ເຫັນເນາະ. ບໍ່ໄດ້ໄປເທທາງບໍ່? ດຽວໄປແວະເຮືອນນ້ອງຈ້ອຍຈັກໜ່ອຍພີ່ນ້ອງ. ໄອ້ ວ່າ ກະດຽວວ່າຢູ່ພຸ້ນຊະດອກ. ດຽວເອົາອັນນີ້ກ່ອນ ທັງຮູບທັງຫຍັງຢູ່ນີ້ເດີ ຮັກສາໄວ້ນະ. ຮູບນ້ອງທີ່ຍັງເຫຼືອນະ ບັກຫຸ່ງນ້ອງຢູ່ນີ້ ບັກຫຸ່ງ. ເດ້ ເທົ່າໃດລະ? ຈັກແຫຼະ ຖາມເອື້ອຍໂອນເດີ ອ້າຍບໍ່ຮູ້. ໄປ ດຽວອ້າຍເອົາເຂົ້າໃຫ້. ມາ ພີ່ນ້ອງ ເຂົ້າມາເຮືອນນ້ອງຈ້ອຍກ່ອນໜ້ອຍໜຶ່ງ. ມາເອົາເຄື່ອງຈາກຜູ້ໃຫຍ່ໃຈດີ ສົ່ງມາໃຫ້ບ່າວຕຽງຄຳນາກາຍ ຫາກະໄດ້ໄປເອົາພີ່ນ້ອງ ດົນເຕີບແລ້ວ ບໍ່ໄດ້ໄປເອົາ. ນີ້ ເພິ່ນສົ່ງມາໃຫ້ບ່າວຕຽງຄຳນາກາຍເນາະ ພີ່ນ້ອງເນາະ. ເປັນອຸປະກອນກິລາທີ່ເພິ່ນສົ່ງມາໃຫ້ຈາກຊຽງລາຍເນາະ ມາເອົາເລີຍເດີ. ຂອບຄຸນຫຼາຍໆທີ່ຝາກມາໃຫ້ບ່າວຕຽງຄຳເນາະ. ດຽວເຮົາເບິ່ງກ່ອນວ່າມັນໜັກບໍ່. ບໍ່ໜັກປານໃດ. ພີ່ນ້ອງ ບັນຍາກາດຕອນຊ່ວງແລງໆ ແບບຊີ້ ສວຍງາມຂະໜາດ. ເລີ່ມຫິວເຂົ້າອີກແລ້ວອ້າຍຫະ. ແມ່ນຄືຫິວດຸແທ້ ແທ້ກໍ. ອາທິດໜ້າອ້າຍລົງໄປ ຈັ່ງໄປເອົາ. ໂດຍ ໂດຍ. ນ້ອງວ່າຊິໃຫ້ອີ່ຫຍັງກໍ ໃຫ້ຫຍັງ? ເງິນທີ່ເນາະ ເພິ່ນໂອນໃຫ້ອ້າຍອະ. ເງິນເຂົາອີຂຽວ 500 ເງິນນ້ອງ 200. ອັນໂຕອີ່ຫຍັງກໍ ອັນເພິ່ນໂອນບໍ? ໂອນຕອນໃດກ່ອນນີ້? ມື້ນີ້ແຫຼະ. ມື້ນີ້ໂອນລະ? ໂດຍ. ສົ່ງລະ ມາ ເອົາເງິນກີບເລີຍ. ເນຍ ຂອງນ້ອງຍັງ 200 ເນາະ. ເງິນເບິດ 700 ຫັ້ນແຫຼະ. ໂອເຄ ດຽວອ້າຍໃສ່ເປັນ 700 ແມ່ນບໍ່? ທັງເບິດ ເພິ່ນໂອນມື້ນີ້ເນາະ. ແມ່ນ. 700 ຖືກເທົ່າໃດ? 6 7 42. ໄດ້ ໄດ້ ເລືອກຂະໜົມ. ອໍ ຜູກພັນມັນເລີກເອົາຈັກດຽວ. 420,000. ແມ່ນ. ເພິ່ນໂອນເງິນມາໃຫ້ນ້ອງຈ້ອຍ ເອົາເບິ່ງດູ ພໍບໍ່? ບໍ່ພໍນີ້ 300,000. 300,000. 420,000 ບໍ? ເອີ. ຕື່ມ 100,000 ບໍ? ເອີ ຕື່ມ 100,000. ແມ່ນຫຍັງນ້ອງນ້ຳວະ ຊິຊື້ນະ? ໄດ້ເປີດຮ້ານອີກ. ໂອ້ ວິທີການເປີດຮ້ານເພິ່ນເຮັດຈັ່ງຊີ້. ດຽວເອົາອີກ 100,000. ອັນນີ້ 20,000. ໂຕຮູບຮະ? ໂອ້ຍ ແມ່ນຫຍັງ? ໂຕຮູບກໍໄດ້ ໂຕບໍ່ຮູບກໍໄດ້. ເອົາຮັບພີ່ນ້ອງ ຈັກໜ້ອຍຊິເສຍນ້ຳໃຈ ຈັກໜ້ອຍເພາະວ່າມີແຕ່ຊ່ອຍ ເກງໃຈ ດຽວຮັບໂລດ. ບັດຢາກໃຫ້ຈັ່ງຊື້ຕອນດຽວເອົາ. ເພິ່ນຊິເອົາຫຍັງ? ນ້ອງນ້ຳຊິເອົາຫຍັງ? ດຽວລໍເບິ່ງກ່ອນ. ສະບາຍດີ ນ້ອງໃຫຍ່. ເອົ້າ ມາແລ້ວບໍ? ຄືວ່າເຂົາເຈົ້າປະກາດລົງເຟສວ່າຕາມຫານ້ອງໃຫຍ່ຫວາ? ນ້ອງໃຫຍ່. ໂອ້ ກະດຽວນ້ອງໃຫຍ່ ນ້ອງໃຈ. ໂດຍ. ເຫັນແລ້ວບໍ່ນ້ອງໃຈນີ້? ຈັກແລ້ວເນາະ. ໂອ້ ແລ້ວນ້ອງໃຈນີ້. ເຮີ້ຍ ເອົາ ຈັກໜ້ອຍ ຈັກໜ້ອຍກໍຊິມາຢູ່ດອກ. ຢາກເຫັນຄລິບຕົວເອງບໍ່? ບໍ່. ຮະ? ບໍ່. ຕອນນີ້ອາຍແລ້ວແມ່ນບໍ່? ໂດຍ. ຕອນນັ້ນບໍ່ອາຍແມ່ນບໍ່? ຕອນເມົາໂຄດມ່ວນ. ໂຄດມ່ວນ. ພໍຊ່ວງແລ້ວອາຍແລ້ວ. ດຽວ ອ້າຍຢາກໃຫ້ເຈົ້າເຫັນສະພາບຕອນເຈົ້າພິງເສົາ. ບໍ່. ເອີ ແມ່ເຈົ້າໄລ່ປ້ອນອັນນັ້ນ ປ້ອນໝາກ ແມ່ນຫຍັງ ໝາກມ່ວງ. ດຽວສົ່ງໃຫ້ເຫັນ ຈັ່ງເປັນອຸທາຫອນ. ໂອ້ໂຫ ເພິ່ນມາແຕ່ໃສນະ? ໂອ້ ງາມອີ່ຫຼີ. ພາບຕອນແລງໆ ບາດຊີ້ພີ່ນ້ອງເອີຍ, ຕາເວັນໃກ້ຊິຕົກດິນບາດຊີ້ ງາມແຮງ. ບັນຍາກາດໂຄດເລີຍ ໂຄດດີເລີຍ ສຸດຍອດ. ດຽວຊິສົ່ງຄລິບຫຼຸດນ້ອງໃຫຍ່ໃຫ້ນ້ອງໃຫຍ່ເບິ່ງ. ບໍ່ໄດ້ໂພສທາງໃດດອກ ເອົາສົ່ງໃຫ້ເຈົ້າໂຕເບິ່ງລະຢ່າ. ຕອນເພິ່ນເຕັ້ນພີ່ນ້ອງເອີຍ ແມ່ເພິ່ນກໍດຶງສົ່ງຂຶ້ນໃຫ້ຢູ່ ອຶບ ອຶບ ສົ່ງແອວລອຍ. ມື້ນີ້ກໍເປັນມື້ທີ່ຊາວບ້ານສາມັກຄີກັນມື້ໜຶ່ງເລີຍເນາະພີ່ນ້ອງເນາະ ເບິດມື້ເລີຍ. ຖືວ່າໜຸ່ມໄທເຮົາກໍໄປຈັດເຕັມ ພັດທະນາຊ່ອຍຊາວບ້ານ ມາເປັນເຂີຍເພິ່ນເດ້ພີ່ນ້ອງເອີຍ. ກໍຕ້ອງໄດ້ໄປຊ່ອຍເພິ່ນຈົນສຳເລັດ ຍັງໜ້ອຍໜຶ່ງກໍແລ້ວແລ້ວແຫຼະ. ອາກາດມັນຮ້ອນ ແມ່ນ ໂດ ຍັງບໍ່ແຂງເລີຍ. ພໍດີ ພໍດີສ່ຳນີ້ ມາ ເຢັນໆ ພີ່ນ້ອງ ເຢັນໆ.